ສະບາຍດີ ມື້ນີ້ຫັ້ນເອົາແບ້ນ້ອຍມາໃຫ້ເບິ່ງ ເພິ່ນຫາແຕ່ເກີດ. ເວລາເພິ່ນອອກໄປກິນຫຍ້າ ເພິ່ນກໍໄປເປັນໝູ່ໆແນວນີ້ແຫຼະ. ຖ້າມື້ໃດຝົນຕົກກໍແມ່ນເອົາຫຍ້າເຂົ້າມາໃຫ້ເພິ່ນກິນຢູ່ໃນນີ້. ຖ້າຝົນບໍ່ຕົກກໍປ່ອຍໃຫ້ອອກໄປຫາກິນຫຍ້າເອົາເອງ. ກໍລ້ຽງໃນບໍລິເວນເຮືອນເຈົ້າຂອງ ດິນຂອງເຈົ້າຂອງນີ້ແຫຼະ ບໍ່ໄດ້ໃຫ້ປ່ອຍອອກໄປທາງອື່ນ. ອັນນີ້ຫັ້ນແບ້ນ້ອຍ ຫາກໍອອກໄດ້ປະມານຈັກມື້ວະ ຈື່ບໍ່ໄດ້. ເພິ່ນກໍກິນນົມແມ່ເພິ່ນຢູ່. ປົກກະຕິແບ້ມັນຊິອອກອັນສອງໂຕນະ ອັນນີ້ອອກໂຕດຽວ. ນີ້ ອຸ້ມໄດ້ພ້ອມໄດ໋ ໜ້າຮັກ. ຊີວິດກໍແບບນີ້ແຫຼະ ຢູ່ກັບທົ່ງໄຮ່ທົ່ງນາ ຢູ່ກັບສັດສາວາສິ່ງ ກໍມີຄວາມສຸກໄປອີກແບບໃດ. ບໍ່ຕ້ອງຄິດອີ່ຫຍັງມາກມາຍ ຢູ່ແບບພໍພຽງ. ເບິ່ງເຂົາເຈົ້າກິນຫຍ້າກໍມີຄວາມສຸກແຫຼະ. ພຸ້ນນະ ຫຍ້າກໍມີແຕ່ໂຕອ້ວນໆ. ມື້ນີ້ໃຫ້ເບິ່ງສ່ຳນີ້ກ່ອນເດີ ມື້ໜ້າດຽວໃຫ້ເບິ່ງອີກ. ບາຍບາຍ.